ຂໍເຊີນຊວນທຸກພາກສ່ວນທົ່ວແດນລາວ ໃຊ້ສິດຂອງເຮົາເລືອກເອົາທ່ານຜູ້ແທນ ເລືອກດ້ວຍສະຕິ ກຳປະຫວັດໃຫ້ແໜ້ນ ຄົ້ນຫາຜູ້ແທນແຂງແກ່ນສະຫຼາດວິຊາ. ສະບາຍດີພໍ່ແມ່ປະຊາຊົນຊາວນະຄອນຫຼວງວຽງຈັນ ກໍຄືບັນດາທ່ານຜູ້ມີສິດເລືອກຕັ້ງຢູ່ໃນຂອບເຂດທົ່ວນະຄອນຫຼວງວຽງຈັນທີ່ເຄົາລົບ ແລະ ນັບຖືຢ່າງສູງ. ຂ້າພະເຈົ້າເອງຊື່ ນາຄະເສນ ສີຫາລາດ ເປັນຜູ້ສະໝັກເປັນສະມາຊິກສະພາແຫ່ງຊາດຊຸດທີ 10 ແລະ ໄດ້ຮັບໝາຍເລກ 10. ສຳລັບຂ້າພະເຈົ້າເອງນີ້ ບ້ານເກີດເມືອງນອນ ຂ້າພະເຈົ້າແມ່ນເປັນຄົນທາງແຂວງວຽງຈັນເນາະ. ພາຍຫຼັງສຳເລັດການສຶກສາຂັ້ນສາມັນສຶກສາແລ້ວ ກໍໄດ້ເຂົ້າມາສຶກສາຕໍ່ລະດັບປະລິນຍາຕີ ສາຂາວິຊາກົດໝາຍ ຢູ່ຄະນະນິຕິສາດ ແລະ ລັດຖະສາດ ໃນຊ່ວງປີ 2004 ຫາ 2009. ພາຍຫຼັງຮຽນຈົບ 2009 ແລ້ວ ຂ້າພະເຈົ້າເອງກໍໄດ້ສອບເສັງເຂົ້າເປັນພະນັກງານລັດຖະກອນຢູ່ຫ້ອງວ່າການສະພາແຫ່ງຊາດ ປະຈຳເຂດເລືອກຕັ້ງທີ 1 ຊຶ່ງແມ່ນສະພາປະຊາຊົນນະຄອນຫຼວງວຽງຈັນໃນປັດຈຸບັນ. ສຳລັບປະຫວັດການເຮັດວຽກຂອງຂ້າພະເຈົ້າ ຄືຂ້າພະເຈົ້າໄດ້ເວົ້າແລ້ວວ່າ ພາຍຫຼັງສອບເສັງເຂົ້າເປັນລັດຖະກອນແລ້ວ ມາຮອດປີ 2012 ຫາ 2014 ທາງສະພາແຫ່ງຊາດໄດ້ສົ່ງຂ້າພະເຈົ້າໄປສຶກສາຕໍ່ລະດັບປະລິນຍາໂທ ສາຂາວິຊາກົດໝາຍ ເສດຖະກິດການຄ້າຢູ່ປະເທດຈີນ. ພາຍຫຼັງຮຽນຈົບກໍໄດ້ມາປະຕິບັດໜ້າທີ່ ແລະ ໄດ້ຮັບການມອບໝາຍໜ້າທີ່ເປັນຮອງຫົວໜ້າຂະແໜງ, ເປັນຫົວໜ້າຂະແໜງ ແລະ ເຕີບໃຫຍ່ຕາມລຳດັບ. ມາຮອດປີ 2016 ຫາ 2020 ຂ້າພະເຈົ້າເອງໄດ້ຮັບແຕ່ງຕັ້ງເປັນຮອງເລຂາທິການສະພາປະຊາຊົນນະຄອນຫຼວງວຽງຈັນຊຸດທີ 3 ແລະ ໃນໄລຍະດຽວກັນນັ້ນ ຂ້າພະເຈົ້າເອງກໍໄດ້ມີໂອກາດໄດ້ໄປຝຶກອົບຮົມວິຊາການເປັນສະມາຊິກສະພາແຫ່ງຊາດຢູ່ປະເທດຈີນ ຊຶ່ງເປັນການຝຶກອົບຮົມໄລຍະສັ້ນ. ຕໍ່ມາປີ 2021 ຫາ 2025 ຂ້າພະເຈົ້າເອງກໍໄດ້ຮັບການເລືອກຕັ້ງໃຫ້ເປັນສະມາຊິກສະພາປະຊາຊົນນະຄອນຫຼວງວຽງຈັນຊຸດທີ 4 ຊຶ່ງເຂດເລືອກຕັ້ງຂອງຂ້າພະເຈົ້ານັ້ນແມ່ນເຂດເລືອກຕັ້ງເມືອງຈັນທະບູລີ. ພາຍຫຼັງໄດ້ຮັບການເລືອກຕັ້ງແລ້ວ, ໃນກອງປະຊຸມຄັ້ງປະຖົມມະລຶກຂອງສະພາປະຊາຊົນນະຄອນຫຼວງວຽງຈັນຊຸດທີ 4 ກໍໄດ້ເລືອກຕັ້ງ ແລະ ແຕ່ງຕັ້ງຂ້າພະເຈົ້າໃຫ້ເປັນກຳມະການຄະນະປະຈຳສະພາປະຊາຊົນນະຄອນຫຼວງ, ເປັນເລຂາທິການສະພາປະຊາຊົນນະຄອນຫຼວງ ຫຼື ຕາມຄຳສັບຂອງກົດໝາຍໃໝ່ນີ້ເອີ້ນວ່າ ຫົວໜ້າຫ້ອງວ່າການສະພາປະຊາຊົນນະຄອນຫຼວງວຽງຈັນ. ແລະ ມາຮອດເດືອນກັນຍາປີ 2025 ກອງປະຊຸມໃຫຍ່ຂອງອົງຄະນະພັກນະຄອນຫຼວງວຽງຈັນ, ຂ້າພະເຈົ້າເອງກໍໄດ້ຮັບການເລືອກຕັ້ງເປັນກຳມະການຄະນະບໍລິຫານງານພັກນະຄອນຫຼວງວຽງຈັນສະໄໝທີ 8. ແລະ ມາຮອດປັດຈຸບັນນີ້ກໍຖືວ່າ ດ້ວຍຄວາມຮັບຜິດຊອບໜ້າທີ່ການເມືອງ ເປັນກຳມະການພັກນະຄອນຫຼວງວຽງຈັນ, ເປັນເລຂາຄະນະພັກຮາກຖານສະພາປະຊາຊົນ, ເປັນຄະນະປະຈຳສະພາປະຊາຊົນ, ເປັນຫົວໜ້າຫ້ອງວ່າການສະພາປະຊາຊົນ ແລະ ທັງຄວບຕຳແໜ່ງເປັນສະມາຊິກສະພາປະຊາຊົນນະຄອນຫຼວງວຽງຈັນຊຸດທີ 4. ຂ້າພະເຈົ້າເອງມີຄວາມດີໃຈທີ່ໄດ້ສືບຕໍ່ເປັນຜູ້ສະໝັກເລືອກຕັ້ງເປັນສະມາຊິກສະພາແຫ່ງຊາດຊຸດທີ 10 ແລະ ຂ້າພະເຈົ້າຫວັງວ່າບັນດາທ່ານຜູ້ມີສິດເລືອກຕັ້ງໃນຂອບເຂດທົ່ວນະຄອນຫຼວງວຽງຈັນ ຈະໄດ້ຮັບຮູ້ຮັບຊາບປະຫວັດຂອງຂ້າພະເຈົ້າ, ໂດຍສະເພາະແມ່ນຕະຫຼອດການເຄື່ອນໄຫວວຽກງານຂອງຂ້າພະເຈົ້ານີ້ ແມ່ນເຮັດໜ້າທີ່ໃນການເປັນເສນາທິການຄົ້ນຄວ້າສັງລວມເນື້ອໃນຮອບດ້ານ ໃຫ້ແກ່ສະພາປະຊາຊົນ, ໃຫ້ແກ່ກອງປະຊຸມສະພາປະຊາຊົນ, ທັງເປັນຜູ້ສັງລວມເນື້ອໃນຮອບດ້ານໃຫ້ແກ່ຄະນະສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງທີ 1 ທີ່ໄດ້ນຳເອົາຄຳຄິດຄຳເຫັນ ແລະ ສັງລວມບັນຫາຕ່າງໆ ເພື່ອສະເໜີຕໍ່ກອງປະຊຸມສະພາປະຊາຊົນນະຄອນຫຼວງ, ກໍຄືກອງປະຊຸມສະພາແຫ່ງຊາດແຕ່ລະຄັ້ງ. ສະນັ້ນ ການເລືອກຕັ້ງຄັ້ງນີ້ ຂ້າພະເຈົ້າກໍຂໍຝາກນຳບັນດາທ່ານພໍ່ແມ່ປະຊາຊົນຜູ້ມີສິດເລືອກຕັ້ງຊາວນະຄອນຫຼວງວຽງຈັນ ຈົ່ງໄດ້ໃຫ້ການສະໜັບສະໜູນ ແລະ ສືບຕໍ່ໄວ້ວາງໃຈເລືອກເອົາຂ້າພະເຈົ້າໄດ້ປະຕິບັດໜ້າທີ່ເປັນສະມາຊິກສະພາແຫ່ງຊາດ ເພື່ອເຮັດໃຫ້ວຽກງານຂອງສະພາປະຊາຊົນ ກໍຄືສະພາແຫ່ງຊາດ ມີຄວາມຕໍ່ເນື່ອງ ແລະ ເປັນສະມາຊິກສະພາທີ່ປະຕິບັດໜ້າທີ່ປະຈຳການຢູ່ສະພາປະຊາຊົນນະຄອນຫຼວງວຽງຈັນ. ສະນັ້ນ ສຸດທ້າຍ ຂ້າພະເຈົ້າຂໍຝາກຜູ້ສະໝັກໝາຍເລກ 10 ໄວ້ໃນການພິຈາລະນາຂອງບັນດາທ່ານ. ຂໍຂອບໃຈ.